ທຸກຄົນ, ພວກເຮົາກັບເຂົ້າມາຮຽນຮູ້ຄຳສັ່ງ ternary ຂອງ Python ແປເປັນພາສາລາວ ໂຕປະຕິບັດການທາງເງື່ອນໄຂແບບຫຍໍ້. ໂຕນີ້ຄຳສັ່ງ ternary ກໍຄ້າຍໆຄຳສັ່ງ if else elif ແລະ ມັນແມ່ນໝາຍຄວາມວ່າເປັນຄຳສັ່ງ if else elif ໃນແບບທີ່ຫຍໍ້. ຫຼັງຈາກຖ້າວ່າເຮົາຂຽນອັນ if ມັນກໍຈະແຖວໜຶ່ງ, else ກໍຊິແຖວໜຶ່ງ, elif ກໍແຖວໜຶ່ງ. ແຕ່ໂຕ ternary ນັ້ນຈະເຮັດໃຫ້ຄຳສັ່ງເຫຼົ່ານີ້ເປັນໂຕຫຍໍ້. ແລະ ເຮົາຈະມີຄຳຖາມວ່າ ternary ເອົາໃຊ້ໄປເຮັດຫຍັງ? Ternary ເອົາໄປໃຊ້ໃນ ຢ່າງເຊັ່ນວ່າ ລະບົບປະຕິບັດການ ຢ່າງເຊັ່ນວ່າການ log in ຂອງ user ແລະ ການເຂົ້າພິມວ່າ ລະຫາກວ່າທ່ານລະຫັດລູກຄ້າ 63230 ຢ່າງເຊັ່ນວ່າຖືກເນາະ ສາມາດເຂົ້າລະບົບໄດ້. ຖ້າວ່າພິມລະຫັດຜິດກໍບໍ່ສາມາດພິມເຂົ້າຖືກ. ເພື່ອເປັນການເຂົ້າໃຈງ່າຍ, ເຮົາມາເບິ່ງພາກປະຕິບັດໄປນຳກັນ ເພື່ອໃນການຮຽນຮູ້. ເຮົາມາເລີ່ມຄຳສັ່ງ ternary operator ນີ້ ເຮົາຈະມາທົດລອງໃຫ້ທຸກຄົນເຫັນ. ໃນທີ່ນີ້ເຮົາຍົກຕົວຢ່າງ ຢ່າງເຊັ່ນວ່າໃຫ້ເຮົາເຫັນເຂົ້າໃຈງ່າຍ, ໃຫ້ເປັນລະຫັດຂອງລູກຄ້າ, ພິມລູກຄ້າປ້ອນລະຫັດຂອງຕົນເອງເຂົ້າໄປເນາະ. ເຮົາຈະມາລົງແຖວ print ລະຫັດລູກຄ້າແມ່ນ number ກະລຸນາພິມລະຫັດລູກຄ້າ, ລະຫັດລູກຄ້າຂອງແມ່ນນີ້. ເຮົາຈະກົດ Ctrl Save ແລ້ວ F5 ເພື່ອ run, ກົດ Ctrl Save F5 ຫຼື run module ປຶດ. ຢ່າງເຊັ່ນວ່າລູກຄ້າຄົນນີ້, ລູກຄ້າຄົນທີ 40 ພິມ 40, ລະຫັດລູກຄ້າແມ່ນ 40 ນີ້ໃນຄຳສັ່ງ IDE ເນາະ. ແລ້ວບັດນີ້ເຮົາຈະເຂົ້າມາໃສ່ຄຳສັ່ງ if else ເນາະ. ກ່ອນທີ່ຈະໄປຄຳສັ່ງ ternary ເຮົາຕ້ອງອະທິບາຍ if else ເປັນຄຳສັ່ງພື້ນຖານກ່ອນ. If number, if number %2 ເທົ່າກັບ ເທົ່າກັບ 0 ໝາຍຄວາມວ່າລະຫັດລູກຄ້າຫານ 2 ແລ້ວເທົ່າກັບ 0. ເຮົາຈະ print ເລກຄູ່ ໝາຍຄວາມວ່າເຮົາຈະໄດ້ເລກຄູ່. Else, E L S E, else ໝາຍຄວາມວ່ານອກເໜືອນັ້ນ. If else ແມ່ນນອກເໜືອນັ້ນ print ເລກຄີ. ຄວາມຈິງເລກມັນກໍມີແຕ່ເລກຄູ່ກັບເລກຄີເນາະ. ເຮົາທົດລອງ run. ສົມມຸດວ່າລູກຄ້າຄົນທີ 12, 12 ຫານ 2 ເສດ 0 ເພາະວ່າເປັນເລກຄູ່. ເຮົາລອງ run ອີກເທື່ອໜຶ່ງເບິ່ງ ເພື່ອເຫັນຄວາມແຕກຕ່າງ. ສົມມຸດວ່າລູກຄ້າເບີ 7 ລູກຄ້າ ຖືວ່າເປັນລູກຄ້າເລກຄີ. ໂຕນີ້ ຄຳສັ່ງໂຕນີ້ມັນຮູ້ສຶກວ່າຄຳສັ່ງ if else ມັນຍາວໂພດ. Ternary ໃນຄຳສັ່ງ ternary ເຮົາຈະ print ເລກຄູ່. ກໍລະນີ if number ເປີເຊັນຫານ 2 ເຮົາເອົາ value ໂຕນີ້ຕາມສູດຫັ້ນນະ ເອົາ value ມາໃສ່ if number ອັນນີ້ແມ່ນ condition ນີ້ເທົ່າກັບ 0 ແມ່ນເລກຄູ່. Else ນອກເໜືອນັ້ນຖືວ່າເປັນເລກຄີ. ໃນເມື່ອເຮົາໃຊ້ຄຳສັ່ງໂຕນີ້ແລ້ວ ເຮົາກໍຄວນຈະລຶບຄຳສັ່ງໂຕນີ້ອອກ. ເຮົາເຫັນບໍ່ວ່າຄຳສັ່ງມັນຈະສັ້ນເຂົ້າທັນທີ. Ctrl Save F5 run. ລູກຄ້າ 34 ລະຫັດລູກຄ້າ 34 ແມ່ນເລກຄູ່. 34 ຫານ 2 ໄດ້ເທົ່າໃດ? ເປັນເລກຖ້ວນ. ເຮົາ run ອີກຮອບໜຶ່ງ ຮູ້ສຶກວ່າມັນນ້ອຍໂພດ. ລູກຄ້າ 31 ຫານ 2 ເສດ ຍັງມີເລກເສດ ເອີ້ນວ່າເລກຄີ. ນີ້ແມ່ນຄຳສັ່ງ ternary ຂອງ Python ເນາະ ເອົາໄວ້ສ້າງໄວ້ໃນກໍລະນີທີ່ເຮົາຕ້ອງການເຮັດໃຫ້ຄຳສັ່ງ if else elif ໃຫ້ມັນຫຍໍ້ເຂົ້າ. ລາກ່ອນ, ຂອບໃຈ, ແລ້ວພົບກັນໃໝ່.